ໂອ້ ແມ່ນຫຍັງນະ ເຮັດຫຍັງນະ? ແມ່ນຫຍັງ ຄັນໄດຂຶ້ນຫຍັງນະ? ຄັນໄດເປີດນ້ຳ. ຮະ? ຄັນໄດເປີດນ້ຳ. ຫ້ອງນ້ຳ. ແມ່ນ ແຕ່ບໍ່ມີເງິນເດ້ ພໍ່ນ້ອງຂຸດແຕ່ຂຸມເດ້ ແບບວ່າຫ້ອງນ້ຳໂຕນັ້ນມັນບໍ່ປອດໄພເດ້. ມັນເປັນແນວໃດໂຕນັ້ນ? ແບບວ່າ ສົມມຸດວ່າຄົນຊ່ອງກໍຍັງຊ່ອງໄດ້ເດ້. ກໍເລີຍຂຸດໄວ້ ບັດກົ້ນມັນປີໜ້າຈັ່ງເຮັດ. ອັນນີ້ບໍ່? ແມ່ນ ຂຸດເອົາໄວ້. ລະຫວ່າງລໍປະຕູນເພິ່ນເຂົ້າໄປຫາທາງປະຕູຂຽວວອງ ພີ່ນ້ອງເອີຍເນາະ ກະຊິມາເບິ່ງທາງເປັດໄກ່ທາງສາວຫຼ້ານ້ອຍກ່ອນ ຄືຫຼາຍແທ້ພີ່ນ້ອງເອີຍ. ຂໍເພິ່ນໄປຕົ້ມກິນຈັກໂຕກ່ອນນະພີ່ນ້ອງເອີຍເນາະ ຄືຫຼາຍແທ້ເປັດໄກ່. ໂອ້ ເກືອແຕກໂຄບຢູ່. ເປັນຊີວິດແບບພໍພຽງເດ້ນີ້ພີ່ນ້ອງເອີຍເນາະ. ລ້ຽງເປັດລ້ຽງໄກ່ນີ້ຖືວ່າແກ້ໄຂໃນຍາມຂັດສົນໄດ້ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ປ້າ ໝາກມ່ວງນັ້ນກໍເປັນຕາກິນແທ້ພີ່ນ້ອງເອີຍ. ດຽວເຈີແທ້ພີ່ນ້ອງເອີຍ ສອງໝາກນີ້ເນາະ. ໂອ້ໂຫ ພີ່ນ້ອງເອີຍ ຫຼາຍນີ້ເປັດໄກ່ກັນເນາະ. ໂຕ ແຕ່ໂຄບໆຢູ່. ໄກ່ເຈົ້າເບິດເລີຍບໍ່ນີ້ນະ? ບໍ່ ໄກ່ເຈົ້າຫຼືໄກ່ແມ່? ໄກ່ແມ່. ເດີ ເນາະ ຍັງໄມ້ນີ້ເພິ່ນເຮັດຫຍັງນີ້ນະ? ເຮັດເຮືອນຄົວ ເຮືອນຄົວມັນລົ້ມແລ້ວ. ຕະກີ້ເຮືອນຄົວຢູ່ໃສ? ເອົາ ນີ້ບໍ່ແມ່ນບໍ່ຊະ? ແມ່ນ. ຮະ? ມັນຫັກໝົດ ມັນຊິ ອັນນີ້ກໍເຮືອນນອນບໍ່? ບໍ່. ເຮືອນຫຍັງຊະ? ເຮືອນເກົ່າ ເຮືອນນອນແຕ່ເກົ່າ ນອນເຮືອນຫຼັງນີ້. ອໍ ແຕ່ເກົ່ານະ ນອນເຮືອນຫຼັງນີ້. ແມ່ນ. ໂອ້ ບັດນີ້ໃຜນອນຢູ່ນີ້ນະ? ບໍ່ມີໃຜນອນ ເອົາໄວ້ເຄື່ອງ. ໄວ້ເປັນເຮືອນຫໍ. ແມ່ນ. ບໍ່ ເອົາໄວ້ເຄື່ອງ. ຕໍ່ໄປລະແມ່ນເດ້. ໂອ້ ເອົາເນາະ ອັນນີ້ເພິ່ນວ່າເອົາໄວ້ເປັນເຮືອນຫໍ ແມ່ນເພິ່ນວ່າ. ນີ້ເດີພີ່ນ້ອງ ເຮືອນຫໍ ອັນນັ້ນນ້ອງຫຼ້ານ້ອຍ ພີ່ນ້ອງເອີຍເນາະ. ສາວງາມປະຈຳໝູ່ບ້ານເນາະ. ບໍ່ງາມ. ຮະ? ບໍ່ງາມ. ເອົ້າ ບ່າວລີຕັ້ງສາຍາໃຫ້ແດ່ເດ້. ບ່າວລີຕັ້ງຊື່ໆ. ໂອ້ ແມ່ນຫຍັງນະ ເຮັດຫຍັງນະ? ຈັບໄກ່ມາກິນ. ຈັບໄກ່ກິນ ຜີປອບບໍ່? ຈັບໄວ້ຊື່ໆ ໄວ້ເບິ່ງຊື່ໆ. ບໍ່ ເຫັນແຕ່ຕົກໃຈແທ້ນີ້ ໂດນຈັບບາດດຽວເວີຍ. ມີແນວນະນີ້ ຕົ້ມບໍ່? ຕົ້ມ. ວ້າ ຊິຕົ້ມໄກ່ກິນ. ມື້ໜ້າຖ້າຢາກມາກິນກໍມາ ຊິຂ້າເປັດໃຫ້ກິນ. ໂອ້ ຊິຂ້າເປັດໃຫ້ກິນ ໂຫດເກີນ. ອັນນີ້ນີ້ ແມ່ດຽວເລີຍບໍ່ເປັດນີ້? ແມ່ດຽວໝົດ. ມັນຫຼາຍແມ່ແດ່. ອັນນີ້ບໍ່ຄອກນອນມັນນະ? ແມ່ນ. ອັນນີ້ກໍຄອກນອນ. ບໍ່ແມ່ນຄອກແມ່ບໍ່ນັ້ນນະ? ບໍ່ ຄອກໄກ່. ຄອກໄກ່. ອັນນີ້ຄອກເປັດ. ອັນນີ້ຄອກເປັດ. ໂອ້ ມັນຄືນອນງ່າຍແທ້ເນາະ. ແຕ່ວ່າໜ້າຝົນນີ້ນອນບໍ່ໄດ້ເດ້ເນາະ. ໜ້າຝົນນີ້ນອນບໍ່ໄດ້. ຍາມຝົນກໍເອົາໄວ້ຢູ່ຕາລາງ. ແມ່ນບໍ່ເລີຍ ຄອກມັນເລີຍນະເນາະ. ແມ່ນ. ອໍ ໂດຍ ໂດຍ. ລະຫວ່າງລໍບ່າວຕູນເພິ່ນເຂົ້າໄປຫາພໍ່ຕູ້ອາເລຍບໍ່? ມີຫຍັງເຂົາຊິຊື້ທີ່ດິນໃຫ້ລາວບໍ່? ແມ່ນ ທາງບ່າວຊຽງ ວ່າບ່ອນນີ້ເດ້ນີ້ ໃກ້ກັບເຮືອນນ້ອງເນາະ. ຕະກີ້ນະ ລາວປຸກຢູ່ນີ້ບໍ່ເນາະ? ແມ່ນ ຕະກີ້ລາວປຸກຢູ່ພີ້. ອໍ ເພາະວ່ານີ້ໄດ້ຍິນລາວເວົ້າວ່າລາວເຄີຍປຸກຢູ່ນີ້ນະ. ມັນກໍກວ້າງຢູ່ເນາະ. ກວ້າງຢູ່ ແຕ່ລາວວ່າ ລາວຊິຂໍອັນວ່າທາງອອກທາງນີ້ລາວວ່າ ນຳເຮືອນອັນນຳແມ່ເຈົ້ານີ້ ແມ່ນບໍ່? ໂດຍ ແມ່ນ. ເພາະວ່າລາວຊິຂໍອອກນີ້ລາວວ່າ. ໂດຍ ເນາະ. ເພາະວ່າຖ້າໄດ້ຊື້ ມື້ອື່ນບໍ່ເພິ່ນຊິຊື້ເນາະ. ມື້ອື່ນ. ເພາະວ່າເພິ່ນຍັງລວບລວມອີ່ຫຍັງ ໃບຊື້ຂາຍໃນບ້ານ. ຍັງຂາຍບ່ອນນີ້ ແຕ່ບ່ອນນັ້ນເນາະ ບ່ອນນີ້ຄັກກວ່າ ມັນພຽງເດ້ ບ່ອນນີ້ເດ້. ແມ່ນ ໝ່ອງນີ້ມັນກໍພຽງກວ່າບ່ອນນັ້ນ. ແຕ່ວ່າລາວຍ້າຍມານີ້ຫຼາຍບ່ອນແລ້ວວ່າ 10 ເທື່ອແລ້ວນະ ແມ່ນບໍ່? ແມ່ນ ແຕ່ເກົ່າລາວຢູ່ບ່ອນນີ້ ບ່ອນນີ້ ໂອ້ຍ ຫຼາຍເທື່ອແລ້ວ ເຂົາໄລ່ໜີລາວເດ້ ແບບວ່າສຸດທ້າຍລາວກໍຕັ້ງຢູ່ພຸ້ນ. ອັນນີ້ ໂດຍ ສະບາຍແລ້ວ ລາວໄດ້ທີ່ດິນເປັນຂອງຕົວເອງ. ລາວຍ້າຍມານີ້ເປັນ 10 ເທື່ອແລ້ວລະເນາະ. ໂດຍ ຍ້າຍພຸ້ນຍ້າຍພີ້ຢູ່ ບັດນີ້ກໍຊິບໍ່ໄດ້ຍ້າຍແລ້ວລາວວ່າເນາະ. ລາວດີ ໃຈ ດີໃຈນຳລາວພີ່ນ້ອງເອີຍ. ມັນຫຍັງ ຄັນໄດຂຶ້ນຫຍັງຫັ້ນນະ? ຄັນໄດເປີດນ້ຳ. ຮະ? ຄັນໄດເປີດນ້ຳ. ຄືເຮັດສູງແທ້? ແຕ່ເກົ່າເຮືອນຄົວມັນຢູ່ສູງເດ້. ມັນລົ້ມແລ້ວເດ້. ມັນຫັກ ມັນ ເຮືອນຄົວເລືອລົ້ມ. ໂດຍ ກໍໄດ້ເຮັດຄັນໄດອັນນັ້ນຂຶ້ນໄປເປີດນ້ຳ. ຄິດວ່າຄັນໄດອັນນັ້ນຂຶ້ນເອົາໝາກມີ້ໝາກຫຍັງແດ່ນີ້ນະ. ຂຶ້ນເອົາໝາກມີ້ກໍໄດ້. ໂອ້ ເນາະ ໂພດໂພ ຄັນໄດເປີດນ້ຳ. ແຕ່ກີ້ມັນເປັນອັນນັ້ນ ເຮືອນຄົວຢູ່ເທິງ ເພິ່ນຕໍ່ຂຶ້ນ. ດີເນາະ ຢູ່ພີ້ໄດ້ໃຊ້ນ້ຳປະປາເນາະ. ໂດຍ ແຕ່ເກົ່າກໍຕັກນ້ຳຫ້ວຍນີ້ ບໍ່ມີນ້ຳປະປາ. ອັນເພິ່ນເຂົ້ານ້ຳປະປາໄດ້ຈັກປີແລ້ວ? ຫຼາຍປີແລ້ວ. ແຕ່ກ່ອນນີ້ມັນບໍ່ມີນ້ຳປະປາຜ່ານບໍ່? ແມ່ນ. ອໍ ໂດຍ ກໍຖືວ່າຕອນນີ້ນະໃຊ້ນ້ຳປະປາເບິດເລີຍ ເຂດອັນວ່າຖະໜົນ ຕາມຖະໜົນຫົນທາງເນາະ. ໂດຍ. ມັນກໍສະດວກສະບາຍ. ທາງເທິງນະເຮັດກິນຫຍັງອັນນັ້ນນະ? ເຮັດກິນ ຮະ? ປາຄໍ. ປາຄໍ. ແມ່ນ. ຕົ້ມປາຄໍໃຫຍ່ບໍ່? ຊິເບິ່ງບໍ່? ຮະ? ໂອ້ ບັກຂີ້ຫອຍ ຕົ້ມບໍ່ ຄືແກງ? ຕົ້ມ ຕົ້ມກໍໄດ້ ແກງກໍໄດ້. ແກງໃສ່ໝາກມີ້ແຊບ. ແຊບບໍ່? ແຕ່ບໍ່ມີໝາກມີ້. ນີ້ໝາກມີ້. ເສຍດາຍ ຢາກກິນສຸກ. ໝາກມີ້ຢູ່ນີ້ວ່າບໍ່ມີໝາກມີ້. ມີ ແຕ່ເສຍດາຍ ຢາກກິນສຸກ. ເອົາໄວ້ກິນສຸກ. ແມ່ນ ແຕ່ແກງກັບຫອຍນີ້ແຊບ. ພຸ້ນນະ ປະມານອີກ 5 ເດືອນຊິໄດ້ກິນສຸກ. ເອົາໄວ້ກິນສຸກ. ເຜີໆຫຼົ່ນລົງເບິດຊ້ຳ ອັນນີ້ບໍ່ໄດ້ກິນຊ້ຳເນາະ. ໂດຍ. ອັນນີ້ລາວຊິເຮັດເຮືອນຄົວເນາະ. ຄົວ ເຮືອນຄົວມື້ນີ້. ອັນນີ້ກໍເຮັດເອງໄດ້ບໍ່ນີ້ກະ? ເຮັດເອງ. ໂອ້ ພໍ່ນ້ອງເຮັດເອງ. ໂອ້ ຄັກອີ່ຫຼີນີ້. ແລ້ວລາວຊິໄປຕັ້ງໃນໃດນີ້ນະ? ເອົາເສົາເດ້ນີ້ ເສົາ ຕີນເສົາເດ້. ຕີນເສົາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕີນເນາະ. ແມ່ນ. ຫົກເສົາ. ອໍ ເຮັດເອງ ລາວເຮັດເອງ ພີ່ນ້ອງເອີຍເນາະ. ເອົາອັນນັ້ນເຫຼັກສຽບໃສ່ ແລ້ວກະເທປູນລົງເນາະ. ບໍ່ມີເງິນຊື້ ເຮັດເອງ. ໂອ້ ໂດຍ ດີແລ້ວ ປະຢັດເນາະ. ປະຢັດຫຍັງບໍ່ມີ. ຄັນມີຊິຊື້. ໃຜຄືວ່າທີ່ທາງຫຼາຍຢູ່ ຂາຍໂລດນະ. ຂາຍຫຍັງ ຂາຍເສຍດາຍ. ຮະ? ເສຍດາຍ. ມັນມີບໍ່ຫຼາຍກໍເລີຍເສຍດາຍ. ງົວເດ້ນັ້ນນະ ງົວນະ ມີງົວໃຜຊັ້ນນະ? ງົວເນາະ ມີສາມໂຕ ຫັ້ນນະ. ຂາຍງົວ ງົວເນາະ. ໂອ້ຍ ຂາຍງົວ ບັດຕອນເຖົ້າມາຊິເອົາຫຍັງກິນ? ໂດຍ ຫຼືວ່າໄວ້ອັນນັ້ນຕອນແຕ່ງດອງບໍ່? ບໍ່ຮູ້. ຮະ? ຍັງບໍ່ມີ ບໍ່ຮູ້. ເອີຍ ນີ້ເດີພີ່ນ້ອງເອີຍ ງົວເພິ່ນເນາະ. ອັນນີ້ກໍນາເຈົ້າບໍ່ນີ້ກະ? ແມ່ນ. ພາກພື້ນຂອງເຂົາ. ຮອດໃສ ຮອດໃສນີ້ນະ? ນີ້ ຫ້ວຍນີ້ ພາກຫ້ວຍພາກນັ້ນຂອງເຂົາ. ຫ້ວຍພາກນີ້ລະຂອງນ້ອງ. ອັນນັ້ນປັບດິນຊິປຸກເຮືອນບໍ່? ບໍ່ ເຮັດນາ. ອໍ ມັນບໍ່ພຽງເດ້ ກໍເລີຍປັບໃໝ່. ປັບໃໝ່. ແມ່ນ. ເນາະ ມີອັນໂຕຄາຫ້ວຍມານີ້ ມານີ້. ແມ່ນ. ເບິດເທົ່ານີ້ບໍ່? ບໍ່ໄດ້ມີໝ່ອງອື່ນອີກບໍ່? ມີຢູ່ ຢູ່ພຸ້ນ. ຢູ່ພູພຸ້ນ. ແມ່ນ ຢູ່ບ່າວລີໄປຖ່າຍຮອບກ່ອນ. ອໍ ແຕ່ຕ້ອງກວ້າງກວ່ານີ້ເນາະ. ໂດຍ ປູກມັນເດ້. ປູກມັນ. ປີນີ້ໄດ້ຈັກລ້ານປີນີ້? ໄດ້ ແລ້ວກໍວ່າ 30. 30 ລ້ານ. 30 ລ້ານ ມັນກໍໝົດແລ້ວ ໃສ່ພອດ ຄ່າພອດນັ້ນອີກ 7 ລ້ານ. ຄ່າພອດ 7 ລ້ານ. ແມ່ນ. ຄືອັນວ່າເງິນຄ່າພອດນີ້ ຄືເຮົາຂາຍມັນພຸ້ນບໍ່ ເຮົາຈັ່ງຈ່າຍ? ບໍ່ ໄດ້ຈ່າຍກ່ອນ. ຈ່າຍກ່ອນ ເຮົາພອດແລ້ວຈ່າຍເລີຍ. ແມ່ນ. ອໍ ບັດນີ້ເວົ້າງ່າຍ ເຮົາຫັກສ່ວນອັນວ່າໂຕນັ້ນອອກ. ແມ່ນ. ຫັກອອກ ໃຊ້ຊິໃຊ້ຈ່າຍອີກ. ໃຊ້ຈ່າຍອີກ. ຄ່າໄຟ ຄ່ານ້ຳ ຄ່າກິນ ຊື້ເຂົ້າແດ່ ກໍໝົດ. ອໍ ຫັກເບິດທຸກຢ່າງ. ແມ່ນ. ບະ ຄືໄດ້ມີເຄື່ອງປັ່ນເຂົ້າເນາະ? ເຄື່ອງປັ່ນອັນນັ້ນຂອງສ່ຽວພໍ່ນ້ອງເດັກ ແບບວ່ານ້ອງບໍ່ມີອັນປັ່ນເຂົ້າ ລາວເພິ່ນເລີຍໃຫ້ຢືມ ແລ້ວກໍເອົາໄວ້ນີ້. ອໍ ຢ້ານວ່າຊື້ອັນວ່າເຄື່ອງປັ່ນເຂົ້າໄປຫາເລາະປັ່ນເຂົ້າ. ບໍ່. ແຕ່ວ່າສ່ວນຫຼາຍມັນແຖວນີ້ມັນບໍ່ໄດ້ປັ່ນເນາະ ເຂົ້າເນາະ. ແມ່ນ. ເພິ່ນເຫັນຊຸມນ້ອງແຕ່ເກົ່າ ຊຸມນ້ອງບໍ່ມີອັນປັ່ນເຂົ້າເດ້ ເອົາຕີນຢຽບເອົາ ແລ້ວເພິ່ນອີ່ຕົນ ແລ້ວກໍໃຫ້ຢືມ ແລ້ວກໍເອົາໄວ້ນີ້. ແຕ່ອັນວ່າເຮັດນານີ້ມີແຕ່ເທົ່ານີ້ບໍ່? ແມ່ນ ມີແຕ່ເທົ່ານີ້. ດຳເອົາບໍ່ ຫຼືວ່າຫວ່ານເອົາ? ດຳ. ດຳບໍ່? ບໍ່ໄດ້ຫວ່ານເນາະ. ໂດຍ. ແຕ່ວ່າມັນເຮັດໄດ້ແຕ່ສະເພາະໜ້ອຍດຽວນີ້ເນາະ. ແມ່ນ. ຕາຍຫັ້ນມັນເປັນພູເຂົາ. ໂດຍ. ກໍແມ່ນປູກໄດ້ແຕ່ມັນ. ເອົາເນາະ ເດ້ເລົ້າເຂົ້າພີ່ນ້ອງເອີຍ ສູງແທ້ນີ້. ນ້ອງເຄີຍຕົກເລົ້າເຂົ້ານີ້ເທື່ອໜຶ່ງແລ້ວ. ຮະ? ປ້າ ຂຶ້ນໄປຫຍັງຈຶ່ງຕົກ? ຂຶ້ນ ບໍ່? ໂດຍ ຂຶ້ນໄປຟັດເຂົ້າ. ມີເຂົ້າບໍ່ນີ້? ມີ. ມັນຫັກເດ້ ບັດຂຶ້ນແຕ່ເກົ່ານະ ມັນບໍ່ແມ່ນແບບນີ້. ມັນ ເອົາ ອັນນີ້ລາວເຮັດໃໝ່. ອັນນີ້ເຮັດໃໝ່ ແຕ່ເກົ່າຫັກ ເສັ້ນກະຂາດ ມັນຕົກແຕ່ນີ້ເດ້ ລົງມາພີ້. ແບບວ່າເສັ້ນນ່ອງມັນຄາບ່ອນນີ້ ມັນເກາະ ມັນເກາະແລ້ວມັນລົ້ມແບບນີ້ ເຈັບພໍແຮງຈ້ະ. ອັນນີ້ນີ້ສະແດງວ່າເຂົ້ານີ້ໃຫ້ເປັນເປົາໄວ້ນະເນາະ. ແມ່ນ. ໃນນີ້ນະ ບໍ່ໄດ້ອັນນະຖອກເນາະ. ຖອກ. ຫຶ? ຖອກ. ຖອກເອົາບໍ່? ແມ່ນ. ໂອ້ຍ ຍາມແຕ່ເກົ່ານັ້ນນ້ຳຖ້ວມ ນ້ຳຖ້ວມແລ້ວ ໂອ້ຍ ເກັບໃສ່ເປົາຄືນ ຖອກແລ້ວເກັບໃສ່ເປົາຄືນ ພໍຊິເອົາໄປພຸ້ນ ມັນຖ້ວມ ມັນຮອດພີ້ເດ້ ມັນປຽກໝົດເຂົ້າ. ແມ່ນນ້ຳຂຶ້ນຮອດພີ້ບໍ່ຍາມນັ້ນນະ? ແມ່ນ ຮອດພຸ້ນ ຮອດເຮືອນນີ້. ຮອດເຮືອນພຸ້ນ? ແມ່ນ. ອໍ ກັນນ້ຳຖ້ວມບໍ່ນັ້ນນະ? ແມ່ນ ກັນນ້ຳຖ້ວມ. ນ້ຳມັນມາໃສເນາະ ຄືຂຶ້ນສູງ? ນ້ຳຫ້ວຍນີ້. ອັນນີ້ບາງປີເຂົ້ານານີ້ນ້ອງບໍ່ໄດ້ກິນຊ້ຳ. ມັນຖ້ວມໝົດເດ້. ໂດຍ ຄິດວ່າມັນບໍ່ໄດ້ຖ້ວມບໍ່ໄດ້ຫຍັງໄດ໋ນີ້ເນາະ. ບາງປີໄດ້ກິນ ບາງປີບໍ່ໄດ້ກິນ. ຄັນບາງປີແບບວ່ານ້ຳມັນຫຼາຍ ຝົນຕົກແຮງເດ້ ກໍເລີຍບໍ່ໄດ້ກິນ. ໂດຍ ເບິ່ງຊົງຄືຊິນ້ຳຄືຊິບໍ່ຖ້ວມແລ້ວ ເພາະວ່າຄືຊິໄຫຼແບບນ້ຳເປັນ ຮອດພີ້ຫຼັງ ພີ້ເນາະ ຮອດຄັນໄດນີ້. ນ້ຳຖ້ວມເສີຍພີ່ນ້ອງເອີຍເນາະ ເບິ່ງຢູ່ອັນເທິງພູເຂົາຢູ່ກໍໄດ້ນະ. ແຕ່ວ່າເຮືອນເພິ່ນນີ້ມີກົກມ່ວງ. ແມ່ນ. ກົກໝາກລຳໄຍ ອັນໝາກ ຫຍັງກໍ ລືມລະ. ຖ້າມື້ໜ້າບ່າວບຸນຢາກກິນກໍມາກິນໄດ້ເດີ ແວະມາກິນໄດ້ ໝາກມ່ວງເຮືອນນ້ອງມັນຫຼາຍເດ້. ໂດຍ ໂດຍ ບໍ່ເອົາມື້ໜ້ານະ ກິນມື້ນີ້ໂລດນະ. ກິນໂລດນະ ມັນມີຫຼາຍ ຢູ່ພຸ້ນກໍມີແຕ່ໝາກມ່ວງ ເພາະນ້ອງປູກຫຼາຍເດ້. ຂາຍບໍ່? ບໍ່ ປູກໃຫ້ພີ່ນ້ອງກິນເດ້ ເຂົາເຈົ້າບໍ່ມີແລ້ວເຂົາເຈົ້າມາຂໍເດ້. ໝາກມີ້ເນາະ ມັນມີຫຼາຍ ເຂົ້າໄປໃນນີ້. ອັນນັ້ນກໍສວນເຈົ້າລະຫວາ? ແມ່ນ ຕົວນີ້. ອໍ ໂດຍ ນີ້ໝາກມ່ວງ ໂອ້ ຫຼາຍເດ້ພີ່ນ້ອງເອີຍເນາະ ອຸດົມສົມບູນໃນເຮືອນເພິ່ນນີ້. ສວນກ້ວຍສວນຫຍັງກໍແມ່ນ. ແມ່ນ ອັນນີ້ເນາະ ຂຸມຫ້ອງນ້ຳ. ເອົ້າ ຫ້ອງນ້ຳ. ແມ່ນ ແຕ່ບໍ່ມີເງິນເດ້ ເພາະນ້ອງຂຸດແຕ່ຂຸມເດ້ ແບບວ່າຫ້ອງນ້ຳຕົວນັ້ນມັນບໍ່ປອດໄພເດ້. ມັນເປັນແນວໃດຕົວນັ້ນ? ແບບວ່າ ສົມມຸດວ່າຄົນສ່ອງກໍຍັງສ່ອງໄດ້ເດ້. ກໍເລີຍຂຸດໄວ້ ບັດກົນມັນປີໜ້າຈັ່ງເຮັດ. ອັນນີ້ບໍ່? ແມ່ນ ຂຸດເອົາໄວ້. ນີ້ເດ້ພີ່ນ້ອງ ບາດນີ້ຕຽມການມີທໍ່ປີໜ້າ. ແມ່ນ. ຂາຍມັນແລ້ວ. ແມ່ນ ຂຸດໄວ້ ຂຸດໄວ້. ໂດຍ. ເວົ້າງ່າຍຕົວນັ້ນນະມັນຕ່ຳ. ແມ່ນ. ກໍເລີຍຊິເຮັດໃໝ່. ໂດຍ. ໂອ້ ໃນສວນເພິ່ນມີຫຼາຍຢ່າງເລີຍ. ໂອ້ຍ ພໍ່ນ້ອງປູກຫຼາຍຢ່າງອີ່ຫຼີ ປູກ ເນາະ. ຢູ່ອັນນັ້ນ ຢູ່ຫຍັງກໍ ຢູ່ສວນນັ້ນກໍມີໝາກມ່ວງນີ້ ເພິ່ນປູກຫຼາຍ. ສຳບາຍເດ້ ພີ່ນ້ອງຫຼາຍຄົນເຂົາມາຂໍກິນເດ້. ໂດຍ. ເຈົ້າບໍ່ມີ ເຂົາເຈົ້າ ແຕ່ບໍ່ໄດ້ຂາຍເນາະ? ບໍ່ ບໍ່ໄດ້ຂາຍ ໃຫ້ເຂົາເຈົ້າກິນ. ພໍໄດ້ກິນ. ປູກກ້ວຍປູກຫຍັງ ແຕ່ກ້ວຍນີ້ຂາຍເນາະ? ຂາຍ ກ້ວຍກໍມີແຕ່ຊ່ຳນີ້ແຫຼະ ບໍ່ມີ. ບໍ່? ແມ່ນ. ອໍ ຂາຍຮ້ານທິມທາງນະ. ແມ່ນ ປູນຮ້ານ ຮ້ານກໍໃກ້ຊິໄປໃກ້ຊິມາ. ໂດຍ ໂດຍ ຕົກຄ່ຳແລງມາລົມໄດ້ບາດທີນີ້ເນາະ. ຊົງຄືຝົນຊິຕົກ ແຕ່ບໍ່ຕົກ. ບໍ່ຕົກ ຄືຊື່ເນາະ. ເນາະ ພີ່ນ້ອງເອີຍ ອັນນີ້ຄືກັນນ້ຳຖ້ວມເນາະ? ແມ່ນ ກັນນ້ຳຖ້ວມ. ຄິດວ່າມັນເປັນກັນແບບວ່ານ້ຳພົ້ງຊື່ໆນະ. ແມ່ນ. ແຕ່ບໍ່ແມ່ນພີ່ນ້ອງເອີຍເນາະ ນ້ຳຖ້ວມຂຶ້ນຮອດພີ້. ໂອ້ ເບິ່ງຊົງຄືຊິນ້ຳຊິບໍ່ມີເນາະ. ມີ. ແຕ່ວ່ານ້ຳຂຶ້ນມາຮອດພີ້. ແມ່ນ ຂຶ້ນ ລຳບາກແຮງຍາມນ້ຳຖ້ວມ. ທຸກປີບໍ່? ທຸກປີ. ອັນມັນຂຶ້ນມາຮອດພີ້ຫັ້ນນະ? ແມ່ນ ຄັນຕັ້ງເຮືອນບ່ອນນີ້ນະວິດ ຄັນຕັ້ງບ່ອນນີ້. ຄັນຕັ້ງພີ້ນະວິດ. ແມ່ນ. ຢູ່ຊ່ວງນີ້ບໍ່ວິດ? ບໍ່ວິດໂຕນີ້ນະ. ຄືທຸກປີນ້ຳຕ້ອງຂຶ້ນມາຮອດພີ້. ແມ່ນ. ແຕ່ວ່າປະມານຈັກມື້ມັນບົກ? ທິດໜຶ່ງພຸ້ນ. ໂອ້ໂຫ ເປັນທິດເລີຍ. ແມ່ນ ແຕ່ເກົ່າເນາະ ເຮືອນນ້ອງໂຕນີ້ຍັງບໍ່ແລ້ວ ເປັນເຮືອນນັ້ນມັນຖ້ວມໝົດ ໄປນອນເຮືອນນີ້ ເຮືອນນີ້ກໍຍັງບໍ່ແລ້ວ. ໂອ້ ບໍ່ມີຮອດບ່ອນນອນ. ໂດຍ ເຮືອນຫຼັງນີ້ແລ້ວຈັກປີແລ້ວຊະ? ປະມານ 4-5 ປີແລ້ວ ແລ້ວ. ເຮືອນຂາຍມັນເດ້ນີ້ເນາະ? ແມ່ນ ເຮືອນຂາຍມັນ ຂາຍປີລະໜ້ອຍ ປີລະໜ້ອຍເດ້. ອໍ ບາງຄົນກໍຖາມວ່າ ເປັນຫຍັງນ້ອງຄືບໍ່ທາສີ? ໃຜຊິບໍ່ຢາກທາ ເງິນມັນບໍ່ພໍເດ້. ອໍ ໃສຊິກິນແດ່ ໄດ້ຊ່ຳນີ້ກໍບຸນແລ້ວ. ໂດຍ ຄືເວົ້າແຫຼະເນາະ ມັນຫາເງິນຊື້ກິນ ມັນກໍ ແມ່ນ ເພື່ອຊື້ເຂົ້າຊື້ຫຍັງຫຼາຍຢ່າງເນາະ. ອີກຢ່າງປີນີ້ມັນກໍລົງເດ້ ໂລ 900 ເດ້ ຊື້ຫຍັງບໍ່ໄດ້ເລີຍ. ລົງແຮງນີ້ເນາະ ມັນປີນີ້ເນາະ. ແມ່ນ. ປີທີ່ແລ້ວນີ້ ມັນອັນນະ ຫົວນີ້ໂລເທົ່າໃດ? ໂລ 2000 2200 ພຸ້ນ 2200 ປີນີ້ຫຼຸດລົງມາ 900 900 ແທບຊິບໍ່ເຫຼືອຫຍັງເລີຍເນາະ. ມັນສວນອັນວ່າແບບບັກໃຫຍ່ນີ້ ໄດ້ບໍ່ກີ່ລ້ານນະເນາະ. ແມ່ນ ເພາະວ່າມັນຖືກແຮງພີ່ນ້ອງເນາະ. ມັນໄດ້ໜ້ອຍອີ່ຫຼີ ຍອມຮັບເລີຍ. ບັດນີ້ຄ່າແຮງເຮົາອີກ ຄ່າ ແມ່ນ ເຮົາຟອດອີກເນາະ ຫຼາຍສິ່ງຫຼາຍຢ່າງເລີຍແຫຼະ. ເອົາ ແຕ່ວ່າເດີ່ນເພິ່ນນີ້ກວ້າງແປນພີ່ນ້ອງເອີຍເນາະ. ບັດນີ້ຖ້າອັນທາງພໍ່ຕູ້ນັ້ນລາວຊື້ ລາວວ່າຊິຂໍອອກນີ້ເນາະ. ໂດຍ ອອກພໍໄດ້ທ່ຽວລາວວ່າ. ແມ່ນ ສຳບາຍເຂົາເຈົ້າອອກທາງນີ້ເດ້. ທ່ຽວພໍໄດ້ອອກເຂົ້າຫັ້ນນະເນາະ. ແຕ່ກໍບໍ່ໄດ້ມີລົດມີລາງດອກ ຍ່າງເອົາອອກ ສຳບາຍ ສຳບາຍລາວເຂົ້າທາງນີ້ເດ້. ຄັນລາວຊື້ ຄັນເຂົາຊື້ໃຫ້ພາກພຸ້ນນະຍາກ. ຍາກບໍ່? ແມ່ນ ມັນຂຶ້ນສູງ. ໂດຍ ອັນນີ້ນະສຳບາຍ. ໂດຍ ໂດຍ ສຳບາຍແດ່ ແຕ່ກ່ອນລາວກໍຢູ່ນີ້ເນາະ. ໂດຍ ຕັ້ງເຮືອນຢູ່ນີ້ ແລ້ວກໍຍ້າຍໄປບ່ອນອັນມຸມອີກໜ້ອຍໜຶ່ງແລ້ວ. ແລ້ວກໍ ລາວຍ້າຍມາຫຼາຍບ່ອນແລ້ວ ທຳອິດລາວກໍຢູ່ບ່ອນນີ້ ຍ້າຍໄປຍ້າຍໄປ. ແລ້ວກໍລາວວ່າລາວຢູ່ຕົງຂ້າມອັນວ່າແຖວໂຮງຮຽນນີ້ບໍ່? ແມ່ນ. ອໍ ແຕ່ເກົ່າລາວກໍຢູ່ພາກເຮືອນນ້ອງນ້ຳນັ້ນ ແບບວ່າເຂົາໄລ່ໜີເດ້ ດິນເຂົາເດ້ ກໍເລີຍເຂົາໄລ່ໜີໃຫ້ຢູ່ພີ້ ບັດນັ້ນຍ້າຍໄປ ຍ້າຍໄປ ຍ້າຍໄປ ຄືວ່າແຫຼະ ຂີ້ດິນເຂົາເນາະ ເຂົາໃຫ້ຍ້າຍຢູ່ໃສກໍຢູ່ນັ້ນ. ແມ່ນໆ. ອັນນີ້ໄດ້ຍິນເຂົາວ່າຊິຊື້ແລ້ວໃຫ້ລາວ ນ້ອງກໍດີໃຈນຳ ລາວຊິໄດ້ດິນເປັນຂອງຕົວເອງແລ້ວ. ຕາຍກໍຊິໄດ້ຕາຍຢູ່ນີ້ລາວວ່າ. ແມ່ນ. ມີແຮງແລ້ວລາວວ່າ. ແມ່ນ ມີແຮງ ລາວດີໃຈແລ້ວ. ໂດຍ ພາລູກພາເມຍຮຸບຫັ້ນຮຸບນີ້ຢູ່ລາວກໍໄດ້ເນາະ. ແມ່ນ. ນີ້ແຫຼະ ມື້ອື່ນພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນນັດກັບນາຍບ້ານ ມື້ນີ້ບັດມັນຫຍັງຄາດເຄື່ອນ ຫຍັງ ໃບຊື້ຂາຍບໍ່? ແມ່ນ ໃບຊື້ຂາຍ. ໃບຊື້ຂາຍໃນວົງໃນບ້ານເນາະ ເພາະວ່າມັນຕ້ອງໄປເອົາຢູ່ນຳອີ່ຫຍັງກໍ ບ້ານດົງ ຫຼືວ່າຊາຍແດນ ຫົວໜ້າກຸ່ມເນາະ. ຢູ່ບ້ານດົງ. ເພາະວ່າມັນ ໃນບ້ານນີ້ຍັງບໍ່ມີນາຍບ້ານເນາະ. ແມ່ນ ເຂົາປ່ຽນແລ້ວ ເຂົາປ່ຽນມາແລ້ວ ເຂົາບໍ່ເອົານາຍບ້ານຢູ່ບ້ານນີ້ ເຂົາເອົາຄົນອື່ນເປັນນາຍບ້ານເດ້. ເອົາຄົນລາວ ຄົນເຮັດວຽກ. ເອົາລາວລຸ່ມບໍ່? ແມ່ນ. ອໍ ຍາກແລ້ວ ມັນກໍຊິຍາກແລ້ວນີ້ ຊຸດເຂົາອີ່ຫຍັງກໍຊຸດເຂົາເດ້. ອໍ ເພິ່ນບໍ່ເອົາແລ້ວບໍ່ ອັນແບບນາຍບ້ານອັນຢູ່? ບໍ່ ເພິ່ນບໍ່ເອົາແລ້ວ ເພິ່ນປ່ຽນແລ້ວ. ປ່ຽນລະບົບໃໝ່. ແມ່ນ. ປ່ຽນແບບໃໝ່ພີ່ນ້ອງເອີຍເນາະ. ເອົາ ຍັງບໍ່ໄດ້ຖາມນ້ອງເພິ່ນຈິງຈັງຈັກເທື່ອເດ້ພີ່ນ້ອງເອີຍ ມື້ນີ້ແຫຼະ ຖາມນ້ອງຫຼ້ານ້ອຍເພິ່ນເນາະ. ໂດຍ. ສາວງາມປະຈຳໝູ່ບ້ານ ບ່າວລີສາຍາຕັ້ງໃຫ້. ບ່າວລີຕັ້ງໃຫ້ ເນາະ. ເກືອເປັດເກືອໄກ່ພີ່ນ້ອງເອີຍເນາະ ຕອນຄ່ຳຕອນແລງເນາະ. ນີ້ແຫຼະ ກະບັນຍາກາດຕອນແລງເນາະ. ຄືຝົນຊິຕົກເລີຍ. ຄືຝົນຊິຕົກ ແຕ່ບໍ່ຕົກດອກ. ຂ້ອຍເນາະ ຕົກຊະ ມັນຕົ້ນນ້ອງຕາຍໝົດແລ້ວ. ໄດ້ປູກໃໝ່ອີກ. ຕົວໃດມັນຕາຍກໍຕ້ອງປັກໃສ່ໃໝ່. ຕາຍໝົດ ຕາຍໝົດ. ຕາຍເບິດສວນເລີຍບໍ່? ແມ່ນ. ແດດໆ ນີ້ເມື່ອຍ ປູກສອງເທື່ອປູກ. ເຮົາປູກໃໝ່ນີ້ ເຮົາຕ້ອງຟອດໃໝ່ບໍ່ ຫຼືວ່າ ບໍ່ ປັກລົງອັນເກົ່າ? ປັກ ທັງປູກທັງເສຍຫຍ້າອີກ. ກໍຖືວ່າ ມີແຕ່ຫຍ້າ ມັນບໍ່ມີ. ຖືວ່າລົງທຶນສອງສາມເທື່ອອີກເນາະ. ແມ່ນ. ລົງທຶນທັງແຮງ ແລ້ວກໍລຳມັນອີກ. ຖ້າບໍ່ປູກອີກ ບໍ່ຮູ້ວ່າຊິກິນຫຍັງ. ຕ້ອງປູກມັນນີ້ລະ. ເຮົາໄດ້ໃສ່ປຸ໋ຍບໍ່ແຕ່ລະປີ? ບໍ່ ບໍ່ໄດ້ໃສ່. ມີແຕ່ປູກລ້າໆເລີຍ. ໂດຍ. ອໍ ລົງທຶນແຕ່ຟອດກັບ ແມ່ນ ແຮງ. ແມ່ນ. ເສຍຫຍ້າ ຫຍ້ານີ້ກໍສ່ວນຫຼາຍບໍ່ໄດ້ຄ່ອຍເສຍທາງນີ້ເນາະ. ເສຍ. ເສຍຄືກັນບໍ່? ເສຍຫຍ້າ ເສຍຈົນໄດ້ຂາຍພຸ້ນແລ້ວ. ຍ້ອນວ່າມັນເປັນດິນແດງ ຍ້ອນວ່າບໍ່ໄດ້ເສຍ. ໂອ້ຍ ເສຍແຮງ ຫຍ້າແຮງບັກຫຼາຍໆ ມັນຂຶ້ນ ມັນໃກ້ຊິຫຍັງກໍກົ້ນກໍຍັງເສຍອີກ. ໄດ້ສີ່ຫ້າເທື່ອ ສີ່ຫ້າເທື່ອເສຍພຸ້ນ. ເສຍຕະຫຼອດ. ໂດຍ. ຈັ່ງໄດ້ເຫັນເພິ່ນປູກ ຄືວ່າບໍ່ໄດ້ຄ່ອຍໄດ້ເສຍ. ໂອ້ຍ ມັນວິດ ມັນວິດແລ້ວແມ່ນປະເລີຍນະ. ມັນວິດອັນວ່າໜ້າດິນເດ້. ບໍ່. ຕ້ອງໄດ້ເສຍຕະຫຼອດເນາະ. ແມ່ນ. ເອົາ ຕອນຄ່ຳຕອນແລງເນາະ ອາກາດເຢັນໆ ມື້ນີ້ ລົມກໍມາ. ເລີ່ມໜາວອີກເດ້ພີ່ນ້ອງເອີຍເນາະ. ດຽວໜາວ ດຽວຮ້ອນ ອາກາດອັນນີ້ກະ ໜາວຮ້ອນ ໜາວຮ້ອນຢູ່ ບໍ່ຢູ່ແບບເກົ່າ ພີ່ນ້ອງເອີຍ. ເອົາ ໄປຊະ ໄປປະເດີ. ໂດຍ. ພີ່ນ້ອງເອີຍ ບ່າວຕູນເພິ່ນແລ້ວແຫຼະເນາະ ເພິ່ນໄປຫາທາງປະຕູ ອາລຽກບໍ່? ອາລຽກ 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 ອາລຽງ ອາລຽກ ເອີ້ນຍາກ ເອີ້ນຍາກ ອາລຽກ ບ່າວຊຽງແຮງເຕັກ ອາເດຍ ເອີ້ນຍາກອີ່ຫຼີນະ. ແມ່ນ ຊື່ລາວເອີ້ນຍາກ ເນາະ ເມຍລາວກໍຍາກ. ເມຍລາວຊື່ແນວໃດກໍ? ຕາລຽນ. ຕາລຽນ. ຊື່ຍາກ. ໂອ້ຍ ເອີ້ນນີ້ຍາກອີ່ຫຼີ ຕາລຽນ. ລູກລາວນີ້ ຕາແບວ ຕາແບວ ແຊວ. ຕາແບວ ແຊວ. ແກ້ວ. ແກ້ວ. ກັກ. ກັກ. ໂອ້ຍ. ລູກລາວມີມືຫົກເດ້. ຮະ? ມັນເປັນແບບນີ້ເດ້ ນິ້ວນີ້ມັນມີສອງ. ຜູ້ໜຶ່ງນະ? ສາມຄົນມີນິ້ວແບບນີ້ ອີກຜູ້ໜຶ່ງບໍ່ມີ. ສາມຄົນນະມີຄືກັນເບິດເລີຍ? ແມ່ນ ເປັນແບບນີ້ ນິ້ວນີ້ກັບນີ້ມັນຢູ່ນຳກັນ. ນິ້ວໂປ້ນີ້ມີສອງນິ້ວ. ແມ່ນ. ຂ້າງ ສະເພາະຂ້າງໃດສ່ວນຫຼາຍ? ຂ້າງນີ້. ຂ້າງຂວາ. ບໍ່ຮູ້ຂ້າງຂວາຂ້າງຊ້າຍ ບໍ່ໄດ້ສັງເກດລາວ. ອໍ ແຕ່ວ່າສາມຄົນມີລະ? ແມ່ນ. ອໍ ລອງເບິ່ງໂລດ ຖ້າອ້າຍໄປຖ່າຍຄລິບ. ໂດຍ ຍັງບໍ່ໄດ້ເຫັນຈັກເທື່ອນະ ບໍ່ໄດ້ສັງເກດ. ພໍ່ແມ່ກໍບໍ່ໄດ້ເປັນ ມີແຕ່ລູກເປັນ. ໂດຍ ບໍ່ໄດ້ເປັນຜູ້ໜຶ່ງຜູ້ດຽວ ສາມຄົນເລີຍ. ແມ່ນ. ມີແຕ່ຜູ້ໜຶ່ງບໍ່ເປັນ. ໂດຍ ໄປຊະເນາະ. ໂດຍ. ໄປປະເດີ. ໂດຍ. ສະບາຍດີ. ກິນບໍ່ຂະໜົມ? ກິນ. ໃຫຍ່ນີ້ກິນຢູ່ບໍ່ເນາະ? ຫິວເຂົ້າແລ້ວ. ຫິວເຂົ້າບໍ່? ໂດຍ. ໂອ້ຍເນາະ ຜູ້ສາວກໍຢາກກິນຂະໜົມພີ່ນ້ອງເອີຍເນາະ. ໃສ ມີຢູ່ບໍ່? ບໍ່ມີຊ້ຳ. ກິນກ້ວຍເປັນຫຍັງນີ້? ກ້ວຍລົດບໍ່ຊຽງນີ້ ນີ້ ກິນກ້ວຍນີ້ເນາະ. ກ້ວຍນ້ອງກິນຄູ່ມື້ແລ້ວ. ເອົາ ກິນພໍມີແຮງ ພໍກະຫາຍຫິວເດີ. ໂດຍ. ນີ້ ເອົາ. ຂອບໃຈບ່າວບຸນເດີ. ໂດຍ ເນາະ ບໍ່ມີຫຍັງພີ່ນ້ອງເອີຍເນາະ ມີກ້ວຍມາຊຽງເນາະ. ໄປ ແລ້ວລະ ປະຕູນແລ້ວລະ ຊິໄປແລ້ວເດີ ຊັ້ນເດີ. ໂດຍ. ສະບາຍດີເດີນ້ອງເດີເນາະ. ດຽວຈັ່ງໃດກະມີໂອກາດຖາມໃໝ່ພີ່ນ້ອງເອີຍເນາະ. ມາ ມາ ເນາະ ໄປຊະພີ່ນ້ອງ. ລະຫວ່າງລໍປະຕູນເພິ່ນໄປຫາພໍ່ຕູ້ຂຽວວອງເນາະ ກໍເລີຍຖາມທາງນ້ອງຫຼ້ານ້ອຍເພິ່ນພີ່ນ້ອງເນາະ. ເຫັນເພິ່ນເກືອເປັດເກືອໄກ່ຢູ່ພີ່ນ້ອງເອີຍ ຕອນຄ່ຳຕອນແລງເນາະ. ໂອ້ ບັກມ່ວງຫຼາຍພີ່ນ້ອງ ຂອງປູກຂອງຝັງທາງເຮືອນເພິ່ນ ຖືວ່າແບບພໍພຽງ ພໍພຽງເນາະ ກິນໄດ້ສະບາຍພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກໍລ່ຳລາແດ່ເດີ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມ. ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີ ບາຍ.